ສະຫວັດດີ ສະບາຍດີເນາະ ພີ່ນ້ອງເນາະ, ຍິນດີສູ່ຊ່ອງເຜືອງເນາະ. ມື້ນີ້ເຮົາຊິມາຊົມບັນຍາກາດທາງທົ່ງໄຮ່ທົ່ງນາເນາະ ພີ່ນ້ອງເນາະ. ອັນນີ້ບັນຍາກາດທາງທົ່ງໄຮ່ທົ່ງນາເນາະ. ມື້ນີ້ເຮົາພາຊິໄປຫຼິ້ນນຳໝູ່ເນາະ ຢູ່ບ້ານແຄມຊັງເນາະ ພີ່ນ້ອງເນາະ. ໃຫ້ພີ່ນ້ອງມີຫຍັງກໍແລ້ວແຕ່ເນາະ ໃຫ້ຕິດຕາມເຮົາແດ່ເນາະ. ມາດູກັນເລີຍເນາະ. ບັນຍາກາດຢູ່ທົ່ງໄຮ່ທົ່ງນາກໍຊິປະມານນີ້ເນາະທຸກຄົນ. ອັນນີ້ເນາະ ບັນຍາກາດທາງບ້ານພະຍາວໃຕ້ເນາະ ພີ່ນ້ອງເນາະ. ທາງເສັ້ນທາງຂອງບ້ານພະຍາວໃຕ້ເນາະ. ຮັບຊົມເນາະ ເຈີກັນຢູ່ນັ້ນເລີຍທຸກຄົນເນາະ. ໃນຕອນນີ້ເນາະ ເຮົາໄປໄລຍະທາງສັກພັກໜຶ່ງເນາະ ດຽວມັນຮອດບ້ານຄຳພາວເນາະ ພີ່ນ້ອງເນາະ. ອີກປະມານກິໂລໜຶ່ງເນາະ ຊິຮອດບ້ານຈຳປາວເນາະ ທາງເຂົ້າບ້ານຈຳປາວ. ນີ້ບັນຍາກາດທາງທົ່ງນາຂອງເຮົາເນາະ ສວຍງາມ. ນີ້ກໍຊິເດີນທາງ ອັນນີ້ບັນຍາກາດຂອງບ້ານຈຳປາວເນາະ. ອັນນີ້ກໍເປົ້າໝາຍເນາະ ຄືບ້ານຈຳປາວເນາະ ບ້ານຈຳປາວເນາະ ທາງເຂົ້າບ້ານຈຳປາວ. ຜູ້ໃດຮູ້ ຜູ້ໃດບໍ່ຈັກເນາະ ສົນໃຈຖາມໄດ້ເນາະ ພີ່ນ້ອງເນາະ. ຂ້າພະເຈົ້າສາມາດບອກເຫດຜົນໄດ້ເນາະ ພີ່ນ້ອງເນາະ. ຊິເລາະຖ່າຍແຄມຂອງເມືອງເລີຍນະ ທຸກຄົນໄດ້ເບິ່ງເອງ ໄດ້ຮັບໄດ້ຊົມ. ໄລຍະທາງເຮົາມານີ້ເນາະ 1 ກິໂລປາຍແມ່ນເນາະ ພີ່ນ້ອງເນາະ. ບັນຍາກາດຍາມແລງ ອັນນີ້ຄືມີພາສາທາງບ້ານຈຳປາວນະ ພີ່ນ້ອງເນາະ. ມີຫຍັງບໍ່ເປັນ ພີ່ນ້ອງເດີ. ຂອງເຮົາວ່າຊິເປັນແນວໃດ ຫຼືວ່າ ເບິ່ງນ້ຳເບິ່ງ ອັນນີ້ເບິ່ງກັນເລີຍເນາະພີ່ນ້ອງເນາະ. ອັນນີ້ຄືບັນຍາກາດທາງຂອງເມືອງເນາະພີ່ນ້ອງເນາະ. ອັນນີ້ຄືວ່າຝົນຊິມາແລ້ວເນາະ ນີ້ຝົນເນາະ. ນີ້ເນາະ ນີ້ບໍ່ເປັນຫຍັງເນາະພີ່ນ້ອງເນາະ ມາເບິ່ງບັນຍາກາດຂອງຂ້າພະເຈົ້າເອງເນາະ. ນີ້ຄື ຊົມສວຍງາມ ນີ້ຄືວ່ານ້ຳຕົກເນາະ ຂອງເຂື່ອນເຊປຽນເຊນ້ຳນ້ອຍເນາະພີ່ນ້ອງເນາະ. ນີ້ບັນຍາກາດເນາະ. ບັດນີ້ຕໍ່ໄປເນາະ ເຮົາກຽມເດີນທາງອອກໄປສູ່ບ້ານ ນ້ອງເນາະ ໄປກັນເລີຍ. ເອົາເນາະ ຮອດຂົວແຄມສັງແລ້ວເນາະ. ນີ້ຄືບາງຄົນເຂົາເອີ້ນວ່າຂົວເມືອງຫານເນາະ ທາງຂົວເຊປຽນເຊນ້ຳນ້ອຍເນາະ ພີ່ນ້ອງເນາະ. ນີ້ເບິ່ງບັນຍາກາດສວຍໆງາມໆເນາະ ພີ່ນ້ອງເນາະ. ນີ້ເນາະ ຂ້າພະເຈົ້າເນາະ ມາກັບໝູ່ສອງຄົນເນາະ ພີ່ນ້ອງເນາະ. ມື້ນີ້ມາຢ້ຽມຢາມບ້ານແຄມສັງເນາະ ພີ່ນ້ອງເນາະ. ມີຫຍັງກໍແລ້ວແຕ່ມາເບິ່ງນຳກັນເນາະ ບ້ານແຄມສັງວ່າມີອຸປະສັກອີ່ຫຍັງແດ່ເນາະ. ສວຍງາມເນາະ ພີ່ນ້ອງເນາະ. ຂໍຖາມແດ່ເດີ. ເອົາເນາະ ພີ່ນ້ອງເນາະ ຊ່ວງນີ້ຖືວ່າບັນຍາກາດຝົນຕົກເນາະ ພີ່ນ້ອງເນາະ. ເຮົາບໍ່ສາມາດອັດຄລິບຕໍ່ນະ ພີ່ນ້ອງເນາະ ເຮົາຂໍໂຈະໄປກ່ອນເນາະ. ຂອງບ້ານແຄມສັງເນາະ ທາງບ້ານພະຍາເຮົາເນາະ ຖືວ່າໂອ້ຍເນາະ ພີ່ນ້ອງເນາະ. ອັນນີ້ຄືບັນຍາກາດທາງ ວ່າຈະເປັນງົວຄວາຍເນາະ ພີ່ນ້ອງເນາະ. ເອົາ ນີ້ເນາະທຸກຄົນເນາະ ນີ້ເຮົາຊິມາປິດຄລິບເນາະ ຄືວ່າຝົນຕົກເນາະ. ອັນນີ້ຂໍໂທດຂໍອະໄພຫຼາຍໆເນາະ.